ດ່າຂ້ອຍເອົາ ດ່າ ດ່າເອົາ ເງິນຂ້ອຍກໍຊິຈ່າຍແມ. ດ່າຂ້ອຍ ປ້າ ດ່າຕັ້ງແຕ່ພຸ້ນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະເວົ້າເຖິງເຫດການວິວາທະລະຫວ່າງຜູ້ໂດຍສານທີ່ເປັນຄົນ ສປປ ລາວ ກັບຜູ້ໃຫ້ບໍລິການຂົນສົ່ງປະຈຳດ່ານຂົວມິດຕະພາບລາວ-ໄທ ແຫ່ງທີ 1 ວຽງຈັນ-ໜອງຄາຍ ເຊິ່ງໃນຕອນນີ້ກາຍເປັນກະແສເດືອດໃນໂລກອອນລາຍ ແລະ ກ່ອນທີ່ເຮົາຈະໄປໂອ້ລົມກັນໃນຫົວຂໍ້ອື່ນໆ ດຽວເຮົາໄປເບິ່ງພາບເຫດການນີ້ນຳກັນກ່ອນ. ບໍລິການລູກຄ້າແບບນີ້ເລີ? ດ່າຂ້ອຍເອົາ ດ່າ ດ່າເອົາ ເງິນຂ້ອຍກໍຊິຈ່າຍແມ. ດ່າຂ້ອຍ ປ້າ ດ່າຕັ້ງແຕ່ພຸ້ນ. ເອີ ຖ່າຍ ຂ້ອຍຊິຖ່າຍ ບໍລິການລູກຄ້າແບບນີ້ນະ. ຂ້ອຍຮ້ອງໃສ່ ຂ້ອຍເວົ້າກັບເຈົ້າດີໆ ຂ້ອຍວ່າອ້າຍ ສອບເຂົ້າຂ້ອຍນະ ມັນດອກໃຫ້ຄ່ອຍໆ ຂ້ອຍແດ່. ເອົາ ຂ້ອຍຊິຈ້າງເຈົ້າເຮັດຫຍັງ? ເສຍ ຂ້ອຍຊິເສຍ ຂ້ອຍບອກວ່າເຈົ້າຊິເສຍ. ເອົ້າ ເຈົ້າຄືບໍ່ໃຫ້ຄົນອື່ນໄປຊັ້ນ ຄືວ່າຄົນອື່ນໄດ້ເງິນນະ? ເຈົ້າໄປຖາມເລີຍ ທຸກຄົນຢູ່ໃນນີ້ໄດ້ຍິນເບິດ. ຂ້ອຍເອີ້ນອ້າຍ ອ້າຍ ອ້າຍ ເບິດ ຂ້ອຍເວົ້າດີຄືຫຍັງ? ບໍ່ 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 ຖ່າຍ ໂອ້ ຂ້ອຍມາເອີ້ນນະ ຂ້ອຍເອີ້ນອ້າຍເສື້ອເຫຼືອງໆຊ້ຳ. ໃຊ້ຂອງເຈົ້າຢູ່ໃສນີ້? ນີ້ເດ້ ໄປ ໄປ ເພິ່ນໄປສົ່ງ ໄປສົ່ງກັນແລ້ວ ໄປ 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 ໄປສົ່ງລາວ ໄປສົ່ງລາວ. ປ້າ ຂ້ອຍວ່າຂ້ອຍຈ້າງເງິນເດ້ ຂ້ອຍບໍ່ໄດ້ໃຫ້ຟຣີເດ້ລະ. ຟຣີບໍ່ ຕ້ອງຈ່າຍເງິນຂ້ອຍແລ້ວບໍ່? ວ່າຂ້ອຍຈ່າຍບໍລິການຟຣີ ຂ້ອຍກໍບໍ່ຈ່າຍ ແມ້ແຕ່ສະລຶງດຽວຂ້ອຍກໍບໍ່ໃຫ້. ມາໃຫ້ເຮັດຫຍັງ? ບໍລິການຄືໝານີ້ ດ່າຄົນນີ້ ມາສອບເຂົ້າມັນໂດກ ຂ້ອຍວ່າອ້າຍເຮັດຄ່ອຍຂ້ອຍແດ່ ຄຳນີ້ແດ່ ດ່າຂ້ອຍແດ່. ເອີ ມັນເຮຍນັ້ນນະ ຂ້ອຍເວົ້າດີໆຊ້ຳ ຂ້ອຍບໍ່ໄດ້ວ່າມຶງກູຊ້ຳແນວນະ ມາດ່າຂ້ອຍເອົາ ດ່າເອົາ ດ່າເອົາ ດ່າເຈົ້າຂອງກາກາໃສ່ນະ. ເອົາ ມັນນີ້ຍູ້ເອົາ ມຶງເອົາ ມຶງເຮັດຫຍັງ ມຶງເວົ້າຊິ ມຶງດ່າກູນະ ຍູ້ເອົາ ວ່າຈັ່ງຊີ້. ໂອ້ ເອີ ຖ່າຍ ບັກຄວາຍເອີຍ. ໂອ້ຍ ມຶງຊິບໍ່ ມຶງກໍບໍ່ເອົາກະໂປງໃສ່ຊັ້ນ ດ່າຜູ້ຍິງສອດໆໆໆຢູ່ນີ້. ມຶງຢາກໄດ້ເງິນເຮັດຫຍັງ? ມຶງຢາກໄດ້ເງິນກໍມຶງຄ່ອຍຍ່າງໄປນະ. ບໍ່ຢາກໄດ້ເງິນ ມຶງຊິບໍລິການລູກຄ້າເຮັດຫຍັງ? ບັກຄວາຍບັກສັດເອີຍ ຈັ່ງຊີ້ກໍເອົາມັນເຮັດງານເນາະ ບໍລິການມາໝານ. ຄົນຂ້າງນອກເດ້ ຂ້າງນອກເດ້ ບໍ່ແມ່ນພວກຂ້ອຍເດ້ນະ. ໄປແຈ້ງຕຳຫຼວດກ່ອນນະ ບັກພາກ. ແມ່ນ ຂ້ອຍຊິແຈ້ງຕຳຫຼວດເລີຍນະ ມັນດ່າຂ້ອຍດູຖູກຂ້ອຍຄັກແນ່. ໄປສົ່ງເພິ່ນແດ່ນະ. ໂອ້ ໄປເອົາລົດໄປໃສ່ໃຫ້ລາວເອື້ອຍລາວ. ເຊິ່ງພາບເຫດການດັ່ງກ່າວຖືກເຜີຍແຜ່ລົງໃນສື່ສັງຄົມອອນລາຍໃນເວລາ 1 ໂມງ 16 ນາທີ ຂອງວັນທີ 10 ກຸມພາ 2026 ຜ່ານແຟນເພຈຂ່າວອອນລາຍໜອງຄາຍ. ເຊິ່ງຕໍ່ກັບເຫດການນີ້ສະແດງໃຫ້ເຫັນເຖິງການວິວາທະລະຫວ່າງຜູ້ຍິງ ແລະ ຜູ້ຊາຍ, ໂດຍຜູ້ຍິງທີ່ຖ່າຍຄລິບດັ່ງກ່າວຄາດວ່າຈະເປັນແຮງງານຈາກຝັ່ງ ສປປ ລາວ ແລະ ຄົນທີ່ຢູ່ໃນຄລິບເນາະ ຫຼືວ່າຊາຍທີ່ຢູ່ໃນຄລິບນັ້ນ ກໍເປັນຄົນສັນຊາດໄທທີ່ໃຫ້ບໍລິການຂົນສົ່ງຜູ້ໂດຍສານ. ຈຸດເກີດເຫດແມ່ນຢູ່ບ່ອນຈອດລົດຂົນສົ່ງຜູ້ໂດຍສານ ຢູ່ຕໍ່ໜ້າດ່ານຂົວມິດຕະພາບລາວ-ໄທແຫ່ງທີ 1 ຈັງຫວັດໜອງຄາຍ. ເຊິ່ງຈຸດເລີ່ມຕົ້ນຂອງເລື່ອງລາວນີ້ມາຈາກການໃຫ້ບໍລິການທີ່ບໍ່ຕົງກັນ ຫຼືວ່າການສື່ສານທີ່ຄາດເຄື່ອນ ຈົນເກີດການວິວາທະຝີປາກກັນລະຫວ່າງລູກຄ້າກັບຜູ້ໃຫ້ບໍລິການຂົນສົ່ງ. ແຕ່ບັນຫາມັນແທ້ໆມາຈາກກະສອບເຂົ້າສານ, ເຊິ່ງວ່າຊາວລາວນີ້ຢາກໃຫ້ຜູ້ຂັບລົດໂດຍສານນີ້ນະ ມາຫາມກະສອບເຂົ້າສານຊ່ວຍ, ແຕ່ວ່າຜູ້ຂັບລົດໂດຍສານກໍບອກວ່າຊາວລາວນີ້ເວົ້າບໍ່ມ່ວນ. ຫຼັງຈາກນັ້ນຈົນເກີດມີການປະທະກັນ ວິວາທະກັນຢ່າງຮຸນແຮງ, ແຕ່ບໍ່ເຖິງຂັ້ນໃຊ້ກຳລັງ. ຫຼັງຈາກນັ້ນກໍມີຜູ້ທີ່ເຫັນເຫດການເຂົ້າມາຊ່ວຍໄກ່ເກ່ຍ ແລະ ກະແຍກສອງຄົນອອກຈາກກັນ. ແຕ່ກ່ອນທີ່ຈະແຍກອອກຈາກກັນ ກໍໄດ້ມີການປ້ອຍດ່າກັນຢ່າງຮຸນແຮງ, ເຊິ່ງໄດ້ສ້າງຄວາມບໍ່ພໍໃຈໃຫ້ກັບຊາວລາວທີ່ໄປໃຊ້ບໍລິການຢ່າງໜັກ, ເຖິງຂັ້ນຕ້ອງການໃຫ້ເຈົ້າໜ້າທີ່ເຂົ້າມາຊ່ວຍ. ເຊິ່ງເລື່ອງນີ້ໄດ້ສ້າງພາບລັກບໍ່ຄ່ອຍດີປານໃດກັບຜູ້ໃຫ້ບໍລິການລົດໂດຍສານຂົນສົ່ງໃນຈຸດໜ້າດ່ານໜອງຄາຍ, ເພາະຈຸດດັ່ງກ່າວລູກຄ້າຫຼັກໆແມ່ນນັກທ່ອງທ່ຽວ ແລະ ກໍແຮງງານຈາກຝັ່ງ ສປປ ລາວ ທີ່ໄປໃຊ້ບໍລິການ. ຈຸດດັ່ງກ່າວນີ້ເອງ ກ່ອນໜ້ານີ້ບໍ່ນານປານໃດ ກໍເຄີຍເກີດເຫດການຄົນຂັບລົດໂດຍສານທະເລາະວິວາດກັນເອງຢ່າງຮຸນແຮງ, ຈົນເຖິງຂັ້ນມີຜູ້ໄດ້ຮັບບາດເຈັບຫຼາຍຄົນ. ການທະເລາະວິວາດກັນເອງໃນຄັ້ງນັ້ນ ເກີດຈາກການຍາດລູກຄ້າ ແລະ ທະເລາະວິວາດກັນທ່າມກາງສາຍຕານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ເຊິ່ງເລື່ອງແບບນີ້ໄດ້ທຳລາຍຄວາມເຊື່ອໝັ້ນຂອງຜູ້ທີ່ຈະເຂົ້າໄປໃຊ້ບໍລິການ ແລະ ທຳລາຍພາບລັກການທ່ອງທ່ຽວ. ເພາະວ່າຄົນທີ່ຈະໄປໃຊ້ບໍລິການຈະເກີດຄວາມຫວັ່ນເກງເລື່ອງຄວາມປອດໄພ ແລະ ຄວາມໄວ້ວາງໃຈໃນການໃຫ້ບໍລິການຂອງບຸກຄະລາກອນ. ແລະ ຈາກເຫດການດັ່ງກ່າວ, ພາກສ່ວນທີ່ກ່ຽວຂ້ອງຄວນມີການສືບຫາສາເຫດ ແລະ ກໍມີການອົບຮົມຜູ້ໃຫ້ບໍລິການໃຫ້ມີຈັນຍາບັນ, ມີຈິດໃຈບໍລິການໃຫ້ຫຼາຍຂຶ້ນ, ເພື່ອສ້າງພາບລັກທີ່ດີໃຫ້ກັບເມືອງໜອງຄາຍ ທີ່ເປັນດ້ານໜ້າຮັບແຂກບ້ານແຂກເມືອງ, ໂດຍສະເພາະກໍແມ່ນນັກທ່ອງທ່ຽວຈາກຝັ່ງ ສປປ ລາວ ແລະ ປະເທດອື່ນໆ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ, ເກີດເຫດໂຈນປຸ້ນລົດຂົນເງິນຫຸ້ມເກາະຢູ່ເທິງຖະໜົນທາງຫຼວງສາຍ SS 613 ຊ່ວງເຊື່ອມຕໍ່ລະຫວ່າງເມືອງເລັກເຊ ແລະ ບຣິນດີຊີ ທາງຕອນໃຕ້ຂອງປະເທດອີຕາລີ. ເຊິ່ງກ່ອນອື່ນເຮົາໄປເບິ່ງພາບຂ່າວຈາກເພຈ Army Military Force. Guarda, guarda, stanno rubando il furgone, guarda. Guarda, guarda, guarda. Guarda. Hanno rubato il furgone. Guarda. Guarda. Cristo santo. Hanno fatto scoppiare in diretta. Guardali, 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 guardali. Guardali, guardali. Guardali. Guardali, porca puttana. ເມື່ອກຸ່ມຄົນຮ້າຍຕິດອາວຸດຄົບມືຢ່າງໜ້ອຍແປດຄົນ ປະຕິບັດການປຸ້ນລົດຫຸ້ມເກາະຂົນເງິນຂອງບໍລິສັດ ບັດຕິສໂຕເລ ໂດຍໃຊ້ແຜນປະທຸສະກຳຄືກັບສາກໃນໜັງແອັກຊັນ, ເລີ່ມຈາກການປອມຕົວເປັນເຈົ້າໜ້າທີ່ຕຳຫຼວດ ພ້ອມຕິດຕັ້ງໄຟສັນຍານກະພິບ ເພື່ອຕົວະຫຼໍ່ໃຫ້ລົດຂົນເງິນຈອດລະຫວ່າງທາງ ກ່ອນຈະໂຍນລະເບີດໃສ່ລົດບັນທຸກ ແລະ ລົດຍົນຢູ່ເທິງເສັ້ນທາງຈະລາຈອນ ເພື່ອປິດກັ້ນການເຂົ້າເຖິງຂອງເຈົ້າໜ້າທີ່ ແລະ ຫວ່ານຕະປູລົງພື້ນຖະໜົນ ເພື່ອສະກັດການໄລ່ຕິດຕາມຂອງເຈົ້າໜ້າທີ່ຕຳຫຼວດ. ໃນລະຫວ່າງການລົງມື, ກຸ່ມຄົນຮ້າຍເຊິ່ງນຸ່ງຊຸດຄຸມ ແລະ ໃສ່ໜ້າກາກປົກປິດໃບໜ້າ ໄດ້ໃຊ້ວັດຖຸລະເບີດແຮງສູງເຈາະເຂົ້າໄປປະຕູທ້າຍຂອງລົດຫຸ້ມເກາະ ຈົນເກີດກຸ່ມຄວັນພຸ່ງຂຶ້ນທົ່ວບໍລິເວນ, ພ້ອມທັງໃຊ້ປືນໄລເຟິນຈູ່ໂຈມຍິງຂົ່ມຂູ່, ສົ່ງຜົນໃຫ້ເກີດການຍິງປະທະກັບເຈົ້າໜ້າທີ່ຕຳຫຼວດທີ່ມາເຖິງຈຸດເກີດເຫດຢ່າງວ່ອງໄວ, ໂດຍມີລູກປືນນັດໜຶ່ງໄດ້ຍິງທະລຸແວ່ນໜ້າລົດຂອງເຈົ້າໜ້າທີ່, ແຕ່ໂຊກດີບໍ່ມີການລາຍງານຜູ້ບາດເຈັບ ຫຼື ເສຍຊີວິດຈາກເຫດການນີ້. ແຕ່ເຖິງຢ່າງໃດກໍຕາມ, ປະຕິບັດການຄັ້ງນີ້ຈົບລົງດ້ວຍຄວາມລົ້ມເຫຼວຂອງກຸ່ມຄົນຮ້າຍ, ເນື່ອງຈາກແຮງກົດດັນຈາກການເຂົ້າເຖິງພື້ນທີ່ຂອງເຈົ້າໜ້າທີ່ຢ່າງວ່ອງໄວ, ເຮັດໃຫ້ກຸ່ມຄົນຮ້າຍຕ້ອງຕັດສິນໃຈຖິ້ມລົດ ແລະ ຫຼົບໜີໄປ, ໂດຍບໍ່ໄດ້ຊັບສິນຕິດມືໄປແມ່ນແຕ່ຢູໂຣດຽວ. ລ່າສຸດມີການລາຍງານວ່າເຈົ້າໜ້າທີ່ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ແລ້ວຢ່າງໜ້ອຍສອງສາມຄົນໃນພື້ນທີ່ໃກ້ຄຽງ ແລະ ກຳລັງລະດົມກຳລັງໄລ່ລ່າຂະບວນການທີ່ເຫຼືອ, ເຊິ່ງຄາດວ່າກຳລັງຫຼົບໜີມຸ່ງໜ້າໄປທາງຕອນເໜືອຂອງແຄວ້ນພູເລຍ. ແລະ ທີ່ຜ່ານໄປກໍຈະເປັນຂ່າວຈາກປະເທດເພື່ອນບ້ານ ທີ່ວ່າມີການປຸ້ນລົດຂົນເງິນຫຸ້ມເກາະ, ເຊິ່ງຖ້າວ່າທ່ານຜູ້ຊົມໄດ້ເຫັນຄລິບນັ້ນ, ມັນກໍຄືກັບສາກໃນໜັງແອັກຊັນ. ແຕ່ວ່າຍັງດີທີ່ລົດຂົນເງິນນີ້ມັນມີຄວາມປອດໄພສູງ, ເຮັດໃຫ້ໂຈນບໍ່ສາມາດເອົາຫຍັງໄປໄດ້ເລີຍ, ຫຼົບໜີໄປໂຕເປົ່າ. ສະຫຼຸບກໍຄືພາລະກິດນີ້ຄົນຮ້າຍລົ້ມເຫຼວໃນການປຸ້ນ, ເພາະວ່າບໍ່ໄດ້ຫຍັງໄປຈັກຢ່າງເລີຍ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.